ດ້ບອກກັນ ຫຼັງຈາກທີ່ຫາຍໜ້າຫາຍຕາພໍສົມຄວນ ສຳລັບສາວຄົນນີ້ ລູກນ້ຳ ທິດາລັດ ວົງສິລິ ງານນີ້ໄດ້ໂອກາດພົບເຈີເພິ່ນ ເລີຍສຳພາດທຸກໆປະເດັນມາຝາກກັນ. ທີ່ສຳຄັນມີກະແສແວ່ວໆວ່າ ກຽມລົງຮູບເງົາເລື່ອງໃໝ່ ຫຼືວ່າລະຄອນເລື່ອງໃໝ່ທາງປະເທດເພື່ອນບ້ານ. ກະແສຂ່າວນີ້ຈະຈິງສ່ຳໃດ ເອົາເປັນວ່າໄປຮູ້ກັນ. ອີກໜຶ່ງສາວທີ່ໄປສ້າງຜົນງານຢູ່ທີ່ປະເທດເພື່ອນບ້ານ ສຳລັບນັກສະແດງສາວດີກຣີມິສລາວ 2011 ລູກນ້ຳ ທິດາລັດ ວົງສິລິ. ພໍຫຼັງຈາກທີ່ລະຄອນດອກຄູນສຽງແຄນຈົບ ກໍມີຂ່າວອອກມາວ່ານາງກຽມມີຜົນງານການສະແດງຮູບເງົາຕໍ່. ທີ່ສຳຄັນຍັງມີຂ່າວຫຼຸດອອກມາອີກວ່າ ສາວລູກນ້ຳກຽມນັ່ງແທ່ນພິທີກອນໃຫ້ຄວາມຮູ້ເລື່ອງບ້ານເລື່ອງເຮືອນຕື່ມອີກ. ງານນີ້ເພິ່ນຈະວ່າຈັ່ງໃດ ເອົາເປັນວ່າໄປຟັງຄຳສຳພາດຂອງສາວລູກນ້ຳກັນ. ສະບາຍດີ ສະບາຍດີ. ໂອ້ ບໍ່ໄດ້ເຈີກັນດົນແລ້ວເນາະ. ຊ່ວງນີ້ກະເລື້ອຍໆເນາະ ເພາະວ່າທັງເຮັດບຸນແດ່ ແລ້ວກະເຮັດວຽກໄປນຳທຸກໆຢ່າງເລີຍ. ໂດຍ ກໍຈະມີເນາະ ປະມານຕົ້ນປີໜ້າ ແຕ່ວ່າຂໍອຸບໄວ້ກ່ອນວ່າມັນເປັນເລື່ອງຫຍັງ ເພາະວ່າເພິ່ນຍັງບໍ່ໃຫ້ເປີດເຜີຍເທື່ອ. ແລ້ວກໍຈະມີນີ້ກໍໜັງສັ້ນໄວໆນີ້ ທີ່ວ່າເຮັດກັບທາງ Green Resident ນຳ. ມັນເປັນແບບສັ້ນປະມານ 3 ນາທີເຖິງ 5 ນາທີຊື່ໆ ແຕ່ວ່າເປັນຮູບເງົາກ່ຽວກັບເລື່ອງບ້ານບໍ ແລ້ວກະຈະມີລາຍການທີ່ວ່າໃຫ້ຄວາມຮູ້ກ່ຽວກັບເລື່ອງບ້ານນຳ. ອັນນີ້ຢາກໃຫ້ທຸກຄົນໄດ້ຕິດຕາມເບິ່ງ ເພາະວ່າບາງຄົນທີ່ວ່າຢາກຊື້ບ້ານ ແລະ ຢາກປູກບ້ານ ແລ້ວຍັງບໍ່ຮູ້ໃນເລື່ອງຂອງໂຕນີ້ ກໍສາມາດຕິດຕາມໂຕນີ້ໄດ້. ກໍເປັນໄລຍະສັ້ນໆເນາະ ເພາະວ່າຢາກເຮັດຫຼາຍໆຢ່າງ ຢາກລອງເຮັດແບບໃນຫຼາຍໆແບບທີ່ເຮົາບໍ່ເຄີຍເຮັດ ເປັນ challenge ຕົວເອງໄປເລື້ອຍໆເນາະ. ແລ້ວນອກຈາກນີ້ໄດ້ຍັງມີຜົນງານອື່ນໆຫຍັງແດ່ຕອນນີ້? ຕອນນີ້ກະທີ່ວ່າມີຜ່ານມາເນາະ ກໍຄືດອກຄູນສຽງແຄນ ທີ່ວ່າຫຼາຍຄົນໄດ້ເບິ່ງໄປແລ້ວເນາະ. ໂອ້ ເປັນຈັ່ງໃດ ມ່ວນບໍ່? ຖ້າມ່ວນກະຂອບໃຈຫຼາຍໆເດີ ທີ່ວ່າມີ feedback ເນາະ ຫຼືວ່າໃຜຢາກເບິ່ງຄືນຍ້ອນຫຼັງ ກໍສາມາດເບິ່ງຄືນຍ້ອນຫຼັງໄດ້ຢູ່ທີ່ອິນເຕີເນັດ. ໂດຍ ເປັນຈັ່ງໃດຜົນຕອບຮັບແບບຕອນທີ່ລະຄອນອອນແອຢູ່? ຢາກຈະບອກວ່າຄົນຮູ້ຈັກຫຼາຍຂຶ້ນ ແລ້ວກະຄົນແບບອິນໃນລະຄອນຫຼາຍແຮງ. ກໍຄືຢ່າງເວລາທີ່ເຮົາແບບໄປປະເທດເພື່ອນບ້ານ ປະເທດໄທຊັ້ນເນາະ ເພິ່ນກໍຈື່ວ່າ ດອກຄູນ ດອກຄູນ. ຄືຢ່າງຫາກໍໄປຂອນແກ່ນມາ ເພິ່ນກໍຈື່ໄດ້. ໂອ້ ກໍນີ້ກໍດີໃຈຫຼາຍທີ່ວ່າທາງລະຄອນຂອງເຮົາໄດ້ທັງດັງທັງສອງປະເທດເລີຍ ກໍຄືທັງລາວ ແລ້ວກໍໄທເນາະ. ດີໃຈຫຼາຍ. ແລ້ວໄວໆນີ້ຊິໄດ້ເຫັນລູກນ້ຳຫຼິ້ນລະຄອນອີກບໍ່? ໄວໆນີ້ຈະຂໍພັກໄວ້ກ່ອນ ເພາະວ່າເວລາຖ່າຍລະຄອນມັນເມື່ອຍ ແລ້ວກໍເຮົາຕ້ອງມາສຸມໃສ່ວຽກໂຕຢູ່ລາວນຳ ເພາະວ່າຄັນຖ່າຍລະຄອນເຮົາຕ້ອງໄປຢູ່ໄທເລີຍ. ກໍຕ້ອງແບບຕອນຊ່ວງນີ້ແມ່ນຈະກັບມາເຮັດຢູ່ລາວແດ່ ແລ້ວກໍຈະມີທາງຝັ່ງໄທນຳ ແຕ່ວ່າກໍຂໍພັກເລື່ອງລະຄອນໄວ້ ໜ້າຈະເປັນປີໜ້າ. ປີນີ້ຂໍແບບພັກເບຣກໄວ້ ເພາະວ່າປີກາຍນີ້ກໍຖ່າຍເກືອບໝົດປີເລີຍ ກວ່າຈະອອກມາເປັນລະຄອນດອກຄູນສຽງແຄນໄດ້. ສຸດທ້າຍຝາກຜົນງານກັບແຟນໆແດ່. ສຸດທ້າຍເນາະ ຢາກຝາກຜົນງານທີ່ວ່າໜັງສັ້ນໂຕທີ່ນ້ຳຈະອອກກັບ Green Resident ນີ້ໄວໆນີ້ ແລ້ວກໍຈະມີໂຕລາຍການທີ່ໃຫ້ຄວາມຮູ້ກ່ຽວກັບເລື່ອງບ້ານໂຕນີ້ນຳເນາະ. ຂໍຝາກຕິດຕາມແດ່ເດີໃນໄວໆນີ້.